ຕົ້ມໄປຕົ້ມມາແກັດເບິດ ດັງເຕົາຢູ່ຕອນນີ້ທຸກຄົນ. ວ່າຊິແກງໜໍ່ໄມ້ແຊບ ແຕ່ໜໍ່ໄມ້ຈືດແລ້ວເນາະ. ດຽວເຮົາຍິນນ້ຳຕົ້ມ ເພາະວ່າໜໍ່ໄມ້ເຮົາແບ່ງໄວ້ວັນອາທິດນັ້ນແຫຼະ ຕົ້ມພ້ອມກັນກັບໝູເນາະ. ດຽວເຮົາກໍຊິຍິນນ້ຳທີ່ເຮົາຕົ້ມນີ້ອອກ ແລ້ວກໍເອົານ້ຳຢານາງລົງເນາະ. ເຕົາແກັດເບິດ ຕ້ອງມານັ່ງດັງເຕົາໃໝ່. ນີ້ ບໍ່ເປັນຫຍັງເນາະ ແກັດເບິດກໍບໍ່ໄດ້ຢ້ານ ມີເຕົາຖ່ານ ກໍດັງເຕົາຖ່ານເພີ່ມ. ຕອນນີ້ຕິດແລ້ວ ລະຫວ່າງລໍເຕົາຕິດເນາະ ຕິດໄຟແຮງໆກ່ອນຈັ່ງແກງ. ເຮົາມາຕຳຂະເບືອກ່ອນ ໃສ່ພິກລົງໄປ ພິກກະຫຼຽງລົງໄປ ໃສ່ຫຼາຍແດ່ຈັກໜ້ອຍເນາະ ເຜັດໆ. ເອົາຂະເບືອທີ່ເຮົາມາໃສ່ລົງໄປເລີຍ. ນີ້ເຮົາກໍຊິມາຕຳຂະເບືອເນາະ. ເຮົາຕຳຂະເບືອແຫຼກແລ້ວເນາະ ເຮົາກໍຊິເອົານ້ຳຢານາງລົງມາຄົນເລີຍເນາະ ຈະໄດ້ເທໃສ່ໝໍ້ບາດດຽວ. ຕອນນີ້ເຕົາເຮົາກໍເລີ່ມຕິດແລ້ວ ວ່າຊິແກງໜໍ່ໄມ້ແບບລວດເລັວເນາະ ແຕ່ກໍບໍ່ເລັວ ແກັດກໍບໍ່ເບິດ ຕອນມື້ແກງໜໍ່ໄມ້ ຕາໜ່າຍຄັກ. ດຽວໄປເທໃສ່ໝໍ້ກັນ. ເຮົາໃສ່ເຫັດໄປເລີຍເນາະ ນີ້ເປັນເຫັດຫູໜູ ຊື້ມາ ເຫຼືອສ່ຳນີ້ເລີຍເອົາເລີຍ ແຂງໆ. ເຮົາຊິປຸງໄວ້ກ່ອນເນາະ ແລ້ວຄ່ອຍໄປຄ້າງໝໍ້. ເຄື່ອງປຸງອັນແລກເຮົາກໍຕ້ອງແບບຄວາມນົວກ່ອນເນາະ ໃສ່ແປ້ງນົວລົງໄປ ໃສ່ແປ້ງນົວແລ້ວເຮົາກໍໃສ່ນ້ຳປາແດກເນາະລົງໄປ ໜຶ່ງຊ້ອນ ສອງຊ້ອນ ສາມຊ້ອນ ໃສ່ເກືອເນາະ ໃສ່ເກືອໄປໜ້ອຍໜຶ່ງ. ສ່ນ້ຳຕານພ້ອມເນາະ ໃສ່ໜ້ອຍໜຶ່ງ. ຄົນເຄື່ອງປຸງມັນເຂົ້າກັນແລ້ວກໍໄປຂັ່ງບັດນີ້. ໝູເຮົາກໍດີນະ ຕົ້ມແບບໜໍ່ໄມ້ທີ່ເຮົາຕົ້ມໄວ້ແລ້ວ ຖ້າບໍ່ແມ່ນນະ ກວ່າຊິດັງໄຟ ກວ່າຊິໄດ້ກິນ ດີຮອດເວລາເຮັດງານ ໄດ້ໄປຂັ່ງໝໍ້ກັນເນາະ. ນີ້ເຕົາຂອງເຮົາກໍລຸກແຮງແລ້ວ ຂັ່ງໝໍ້ເລີຍ. ເຮົາຕ້ອງຄົນໄປເລີຍເນາະ ເພາະວ່າໝໍ້ແລກໆ ເພາະວ່າເຂົ້າເບືອເຮົາມັນຍັງບໍ່ທັນສຸກ ດຽວມັນຕິດກົ້ນໝໍ້. ລໍແຕ່ມັນສຸກທີດຽວ ແລ້ວກໍເອົາໃສ່ຜັກຂະແຍງກໍແລ້ວເນາະທຸກຄົນ ເພາະວ່າເຮົາປຸງຮຽບຮ້ອຍແລ້ວ. ນີ້ ເອົາໄວ້ແບບນີ້ແຫຼະ. ປິດຝາໄວ້ ລໍສັກຄູ່ ດຽວມັນກະສຸກ ດຽວມັນຮ້ອນ. ທະແດງ ເດືອດແລ້ວເນາະທຸກຄົນ. ດຽວເຮົາເອົາຜັກຂະແຍງກັບຜັກມະແຍະລົງເລີຍເນາະ ຜັກແຍະແຫ້ງ ແຍງແຫ້ງ. ໂອ້ ມັນເດືອດແລ້ວ. ຫອມແລ້ວກໍ ຫອມ ຫອມ. ສຸກຮຽບຮ້ອຍເນາະ ແກງໜໍ່ໄມ້ເຮົາ ຫອມ. ດຽວຊິມລົດຊາດເບິ່ງກ່ອນວ່າພໍດີຍັງ ບໍ່ພໍດີຍັງເຮົາກໍເພີ່ມໄດ້ເນາະ. ຂໍຊິມເບິ່ງກ່ອນເດີຈ້າ. ພໍດີແລ້ວເນາະທຸກຄົນ ແຕ່ວ່າເຜັດ ເຜັດໄປໜ້ອຍ ໃສ່ບັກພິກກະຫຼຽງຫຼາຍ ກິນເຜັດໆແລ້ວດີ ແຊບ. ລໍມັນເດືອດຈັກໜ້ອຍແລ້ວກໍປິດ ປົງໝໍ້ໄດ້ເລີຍເນາະ ເພາະວ່າສຸກແລ້ວ. ປິດໄວ້ອີກສັກຄູ່. ແທນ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  ນີ້ ຮຽບຮ້ອຍແລ້ວທຸກຄົນ ສຸກແລ້ວ ປົງໝໍ້ກ່ອນ. ນີ້ແກງໜໍ່ໄມ້ເຮົາສຸກແລ້ວເນາະທຸກຄົນ. ໂອ້ຍ ໄປກິນເຂົ້າກັນເດີບັດນີ້ ກິນແລ້ວ.